ແລະນີ້ກໍແມ່ນປາຈຳນວນໜຶ່ງເນາະ ທີ່ວ່າເຮົາເກັບໄດ້ໃນໜອງເນາະ ທີ່ເຮົາງົມໄດ້ເນາະ. ປາຄໍ່ກໍມີແຕ່ໂຕໃຫຍ່ໆເນາະ ປາຄໍ່ ປາດຸກ ປາເຂັງ. ສ່ວນວ່າປານິນແມ່ນເຮົາກໍເອົາໃສ່ກະຊັງໄວ້ຕ່າງຫາກເນາະ. ຫຼັງຈາກທີ່ເກັບປາແລ້ວແລ້ວ ກໍພໍດີເປັນເວລາສວຍພໍດີເນາະ ເຮົາກໍຊິໄດ້ມາເຮັດເມນູກິນຕອນສວຍເນາະ ກໍຄືມີກ້ອຍປາຊິວ ແລ້ວກໍມີປີ້ງປາເນາະ. ອັນນີ້ກໍມີປາດຸກ ປາຄໍ່ເນາະ ທີ່ວ່າເອົາມາປີ້ງກິນໃນຕອນສວຍຂອງມື້ນີ້ເນາະ. ນີ້ກໍເປັນພາເຂົ້າສາມັກຄີອີກເທື່ອໜຶ່ງເນາະ ກໍຄືເປັນພາເຂົ້າສວຍທີ່ຢູ່ກິນແຄມທົ່ງນາເນາະ ກໍຊິມີປີ້ງປາ ຕຳບັກຫຸ່ງ ຕົ້ມຫອຍ ແລ້ວກໍມີຜັກຕ່າງໆເນາະ ທີ່ວ່າເຮົາເອົາມາກິນ. ປາຄໍ່ກໍຊິມີແຕ່ໂຕໃຫຍ່ໆເນາະ ທີ່ວ່າເຮົາເອົາມາປີ້ງກິນ. ຖືວ່າເປັນບັນຍາກາດທີ່ຄັກຫຼາຍເນາະ ຕອນນີ້ເນາະ. ອັນນີ້ແມ່ນຢູ່ແຄມທົ່ງນາເລີຍ ລົມເຢັນ.